ຈ້າ ບັດນີ້ພີ່ນ້ອງ EP 2 ເຮົາຊິມາແກງເຫັດຈ້າພີ່ນ້ອງຈ້າ. ລ້າງແລ້ວເດີນີ້ ເຕັມກະໂຕະ. ເຮົາຊິແກງ ແລ້ວກະຊິປົ່ນ ແລ້ວກະຊິໄວ້ຜັດ ແກງ ລວກຕົວແກງກ່ອນ. ກຳລັງເດືອດ ໄວ້ຜັດນຳຈ້າ. ເຮັດຫຼາຍເມນູພີ່ນ້ອງ ເຮັດ ຈົ່ງໄວ້ໃຫ້ເຮົາແດ່ເດີ. ມັນຫຼາຍແຮງນັ້ນ ຄັ້ນສົ້ມນຳ ຄັນມັນບໍ່ອຶດບໍ່ຢາກ. ຄັ້ນສົ້ມເຫັດປວກ ພີ່ນ້ອງ ແຊບ. ອັນນີ້ໄດ້ຈົ່ງໄວ້ຜັດ ໃຫ້ນ້ອງໃບເຕີຍປີ້ງປົ່ນ ປີ້ງໂຕບໍ່ປົ່ນນຳ. ແຊບພີ່ນ້ອງ ຕ້ອງໃສ່ນ້ຳຫຼາຍ ເອົານ້ຳອອກກ່ອນເດີ. ໃສ່ນ້ຳພໍອຸຈຸອໍເຈາະ ແຊບ. ໃສ່ສົ້ມຈ້າພີ່ນ້ອງ ສົ້ມພໍດີກັບຜັກຕິ້ວ. ຝົນກໍຍັງເປາະແປະເປາະແປະ ຍັງຊິມາອີກຢູ່. ແກງທີ່ສົ້ມໆ ນົວໆ ຕຳບັກພິກໃສ່ກັນຈ້າ. ຝົນມາອີກແລ້ວ ອຽງເລີຍ ຈັບກ້ອງ ຈັບກ້ອງເບິ່ງ ຈັບໃຫ້ມັນທ່ຽງໆເດີ. ໃສ່ບັກພິກລົງໄປ ຕາມດ້ວຍເກືອ ບວກແລ້ວເອົາອອກມາ. ປາແດກ ນົວໆ. ສຸກແລ້ວພີ່ນ້ອງ ບັດນີ້ໃສ່ຜັກນາງຕູລົງໄປຈ້າ ຫອມໆ. ພ້ອມເສີບພີ່ນ້ອງ ແກງເຫັດປວກແຊບໆ. ອາຫານຕາມລະດູການ. ແກງສຸກແລ້ວ ເຮົາກໍຊິມາປີ້ງ ບັດນີ້ພີ່ນ້ອງ ປີ້ງໂຕຊິປົ່ນຈ້າ. ປີ້ງຫອມໆ ຫວານໆ ພີ່ນ້ອງ ໂຮຍເກືອໃສ່ຈັກໜ້ອຍ ແຊບຈ້າ. ເມນູເຫັດປວກ ເຫັດໂຄນ ອາຫານຕາມລະດູການ. ເປັນຫຍັງລູກ? ມາເບິ່ງໃກ້ໆດູໜູ. ເຮົາມັກປີກທີ່ສຸດ. ດ້ໂລດ ໄປໂພດແຮງ. ແຊບຫຼາຍຈ້າ. ຫອມ ຫອມ ຫອມບໍ່? ຫອມເນາະ ຫອມມາກເລີຍທຸກຄົນ ແຊບ. ສຸກແລ້ວພີ່ນ້ອງ. ສຸກແລ້ວພີ່ນ້ອງ ປີ້ງເພີ່ມອີກໄມ້ໜຶ່ງ ເພື່ອເຮົາຊິປົ່ນສອງໄມ້ ໂຕນີ້ເຮົາຊິເອົາໄວ້ກິນກັບເຂົ້າ. ກ່ອນອື່ນເຮົາກໍຊິມາຊອຍພີ່ນ້ອງ ເພາະວ່າມັນຫຍາບເນາະ ຄັນເຮົາຊິຕຳມັນກໍຊິບໍ່ແຫຼກ ເຮົາກໍຊິຊອຍຕອນນ້ອຍໆ ຄ່ອຍເອົາມາຕຳມາປຸງຈ້ະ. ຫວານ ຫອມ ນົວ ແຊບ. ແລ້ວກໍປີໃໝ່ເດ້. ບໍ່ມີຫຍັງກິນ ບໍ່ມີຫຍັງເລີຍເຊີຍ. ອ່ານກະກ່ອງເນາະ. ກະດູກທີ່ເຫຼືອມັນເອົາໃຫ້ໃຜ? ເອົາໃຫ້ແມວໂລດ ເບິດສອງໂຕ. ລູກກິນແລ້ວ. ແລ້ວກໍມາບີບີຕັດກວ້າງໆ ມືຕາ ລືມໂຮຍເກືອຕົວນີ້. ໄອບີບີບາບົວບີ ມາມີ ມາ ມາ ມາມີ ມາມີແນ່ມາ. ງາມ ງາມ. ມາເລີ່ມປົ່ນກັນເລີຍຈ້າ ຕຳບັກພິກ ຜັກຫອມ ໃສ່ຜົງນົວລົງໄປ ແຊບໆ. ມາພີ່ນະ ຊອຍເປັນຕອນນ້ອຍໆ ປີ້ງກໍແມ່ນ ເກືອບແມ່ນໄໝ້ເບິດພີ່ນ້ອງເອີຍ. ມາພີ່ບັດນີ້ ຕຳບັດນີ້ພີ່ນ້ອງ. ຫຍັບໄປ ຫຍັບໄປ ແປັບໜຶ່ງ ຖ່າຍຄລິບກ່ອນ. ຫຍັງ ແລ້ວ ແລ້ວພີ່ນ້ອງ ເມນູປົ່ນເຫັດປວກ. ມາຈ້ະ ກິນເຂົ້າແລງນຳກັນເດີພີ່ນ້ອງເດີ. ປົ່ນເຫັດປວກ ແກງເຫັດປວກ. ເອົາຖ້ວຍມາຕັກເຕີຍ.